ທີ່ເຄີຍເປັນ ມ.29 ເນາະ ກ່ຽວກັບອັນດັບຈຳນວນ. ຮູບຂອງອັນດັບທະວີບວກເນາະ. ສູດຂອງອັນດັບທະວີບວກເນາະ ອັນດັບທະວີບວກນະເນາະ ມັນຈະມີສູດຂອງຄົນທົ່ວໄປ ນອກຈາກຈະໃຫ້ພວກເຮົາຈື່ໄປໃຊ້ນະ. Oh, you're so funny. ເດີ ອັນດັບທະວີບວກເນາະ ອັນນີ້ສູດຄົນທົ່ວໄປເນາະ. ສູດທີສອງເນາະ ອາຈານຈະໃຫ້ຈື່ເນາະ ສູດຂອງ Sn ເນາະ ສູດ ສູດຜົນບວກ. ຢາກໃຫ້ຈຳສູດທົ່ວໄປຂອງອັນດັບທະວີບວກເນາະ an ນີ້ແມ່ນສູດຂອງພົດເນາະ a ນະເປັນພົດ an ແມ່ນພົດທີ n ເນາະ. ຈົ່ງຊອກຫາພົດທຳອິດຂອງອັນດັບທະວີບວກ ຖ້າເພິ່ນຖາມແບບນີ້ເນາະ ໂອ້ d ເທົ່າ 2 d ນີ້ແມ່ນຕົວທະວີເນາະ ເຂົ້າໃຈຕົວທະວີບໍ່? ເພາະວ່າໂຕທີ່ເຮັດໃຫ້ a1 a2 a3 ມີຄວາມຫ່າງເທົ່າກັນ ເອີ້ນຕົວທະວີເນາະ. ເຮົາມາເບິ່ງເນາະ ເພິ່ນບອກໃຫ້ຊອກຫາພົດທຳອິດເນາະ ຂອງອັນດັບທະວີບວກ ແມ່ນເຮົາໃຊ້ສູດທົ່ວໄປໂຕນີ້ເນາະ. ຄັນໃຫ້ຊອກຫາພົດທຳອິດ ເຮົາກໍຊອກ a1 ພົດທີໜຶ່ງ a2 a3 ແລະ a4 ແລະ a5 ຮອດຫ້າພໍເນາະ. a1 ເຮົາກໍຊິຍົກຕົວຢ່າງເນາະ ຊອກ a1 ໄດ້ຈາກສູດທົ່ວໄປ ເດ້ສູດຕົວນັ້ນ a1 ກໍເທົ່າກັບໜຶ່ງບວກໃຫ້ຫຍັງ? n ຫັ້ນຈຳນວນພົດ ຕອນນີ້ເຮົາກຳລັງຢູ່ໃນພົດທີເທົ່າໃດ? ທີໜຶ່ງ ທີໜຶ່ງ ລົບໃຫ້ໜຶ່ງ d ແມ່ນສອງ ຊີ້ນະ ເອົາກະດາດ ເອົາເລກວົງເລັບແກ້ກ່ອນເນາະ ໜຶ່ງລົບໜຶ່ງເຫຼືອສູນ ສູນສອງ ໄດ້ສູນ ຜົນອອກກໍເລີຍໜຶ່ງ ເອົາໜຶ່ງເນາະ. a2 ບາດນີ້ເນາະ a2 ເນາະ ຕາມສູດເລີຍ a2 ສອງນີ້ແທນຄ່າໃຫ້ n ເນາະ ໜຶ່ງກໍຄືໜຶ່ງ ເຂົ້າໃຈບໍ່? ໂດຍ a1 ກໍຄືຕົວນີ້ ຊອກມາໄດ້ແລ້ວ ເອົາຕົວນີ້ເປັນຄຳຕອບເນາະ ມາຂຽນໃສ່ a2 ນີ້ ບວກໃຫ້ n ສອງເນາະ n ຕົວນີ້ຈະເປັນຕົວດຽວກັບຕົວນີ້ ລົບໃຫ້ໜຶ່ງ ສ່ວນໃຫ້ສອງເນາະ ແກ້ເລກໃນວົງເລັບກ່ອນ ສອງລົບໜຶ່ງ ສອງລົບໜຶ່ງເຫຼືອໜຶ່ງ ໜຶ່ງຄູນສອງ ໜຶ່ງຄູນສອງໄດ້ສອງ ສອງບວກໜຶ່ງ ສາມ ຊີ້ເນາະ. Oh, you're so funny. a3 a4 a5 ຊອກແບບດຽວເລີຍ ເຂົ້າໃຈບໍ່? a3 ແມ່ນຫຍັງ? a3 ແມ່ນໜຶ່ງຄືເກົ່າ ເພາະວ່າຄຳນວນກັນ ຄຳນວນກັນເລີຍຊະ ເອົາ n ເທົ່າຫຍັງນີ້? ສາມ ສາມລົບໜຶ່ງເຫຼືອ ສາມລົບໜຶ່ງເຫຼືອສອງ ເຫຼືອສອງ ສອງຄູນສອງຢູ່ນອກຫ້າເນາະ ສອງສອງ ສີ່ ບວກໜຶ່ງ ຫ້າ a4 a4 ກໍເທົ່າໜຶ່ງ ບວກສາມ ສີ່ລົບໜຶ່ງເຫຼືອສາມ ສາມຄູນສອງ ສາມສອງ ສາມສອງຫົກ ຫົກບວກໜຶ່ງ ເຈັດ ເຫັນບໍ່? ມັນຈະງ່າຍ ແຕ່ວ່າເຂົ້າໃຈຕົວນີ້ແຫຼະເນາະ. a5 ກໍໄດ້ໜຶ່ງ ບວກຫ້າລົບໜຶ່ງເຫຼືອສີ່ ສີ່ຄູນສອງ ແປດ ແມ່ນບໍ່? ແປດບວກໜຶ່ງ ເກົ້າເນາະ. ບາດເວລາເຮົາຕອບເນາະ ເຮົາຕອບເນາະ ບາດນີ້ເຮົາລຽງເນາະ ເຮົາລຽງຕັ້ງແຕ່ a1 ມາເນາະ ແມ່ນຫຍັງ? ໜຶ່ງ ໜຶ່ງ ສາມ ຫ້າ ບວກ ຖ້າຄຳຖາມຖາມຕໍ່ວ່າຊອກຜົນບວກອີກເນາະ ຊອກຜົນບວກຫ້າພົດ ແມ່ນເຮົາໄດ້ຕອບສອງເທື່ອ ເຮົາໄດ້ລ້ຽງຕົວນີ້ແລ້ວ ເຮົາມາຊອກສູດຜົນບວກຕົວນີ້ເນາະ. ຄັນເຮົາບໍ່ໃຊ້ສູດ ເຮົາບວກໄປເລີຍ ມັນງ່າຍ. S5 ນີ້ແມ່ນນັບຕັ້ງແຕ່ພົດທີໜຶ່ງຫາພົດທີຫ້າ ບວກໄປເລີຍ. ແຕ່ໃນກໍລະນີມັນຫຼາຍຕົວເລກ ອາຈານຝາກໃຫ້ໄປໃຊ້ສູດ. ກໍລະນີມັນນ້ອຍ ບວກໄປເລີຍ. ໜຶ່ງບວກສາມເປັນ ສີ່ ສີ່ບວກຫ້າເປັນ ເກົ້າ ເກົ້າບວກເຈັດ 16 16 16 ບວກເກົ້າ 16 ບວກເກົ້າ 25 ເນາະ. ກັບເຮົາໄປໃຊ້ສູດອອກຄືກັນບໍ່ ລອງເບິ່ງເນາະ. ເຂົາເວົ້າວ່າ Sn ເທົ່າກັນກັບ n ສ່ວນສອງ ແມ່ນນະ 2A1 ບວກໃຫ້ n ລົບໜຶ່ງຄູນໃຫ້ d. ໂອເຄ ໃຊ້ສູດເບິ່ງດູອອກບໍ່ 25 ບໍ່ອອກນານ ແຕກໜ້ອຍໜຶ່ງເນາະ. Sn ເຫຼືອ 12 S5 ເນາະ ແມ່ນວ່າຢາກໄດ້ຫ້າພົດ ແມ່ນຫ້າແມ່ນບໍ່? ໂດຍ ໃຊ້ສູດຕົວນັ້ນ ຕົວເທິງນີ້ ຫ້າສ່ວນສອງ 2A1 ແມ່ນສອງຄູນໃຫ້ຫຍັງ? ໃຫ້ໜຶ່ງ ແມ່ນບໍ່? ເອີ A1 ນີ້ n ແມ່ນຫຍັງຕອນນີ້? n ແມ່ນ ນີ້ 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 ເອົາແທນເຂົ້າຕົວນີ້ n ແມ່ນຫ້າ ຫ້າລົບໜຶ່ງເຫຼືອ ສີ່ ເຫຼືອສີ່ຄູນໃຫ້ສອງ ດຽວຕົວທະວີ ແກ້ເລກໃນວົງ ຂ ກ່ອນເນາະ ຫ້າຫານສອງຢູ່ຄືເກົ່າຫັ້ນແຫຼະ ສີ່ຄູນສອງ ສີ່ສອງແປດ ສີ່ສອງແປດ ສອງໜຶ່ງເປັນ ສອງ ແປດບວກສອງເປັນຫຍັງ? ເປັນຫຍັງ? ແປດບວກສອງ ເປັນ 10 ບໍ່? ເປັນ 10 ແມ່ນບໍ່? ໂດຍ 10 ໄປໃສລະຫວ່າງຫ້າກັບສອງ? 10 ໄປຫາ ຫ້າ ຫ້າ ຮຽນມາຢູ່ 10 ໄປຫາຫ້າດ້ວຍການຄູນເນາະ ໄດ້ນະ ຫ້າຄູນ 10 ໄດ້ ເອົາ ກໍເອົາ 10 ໄປຄູນໃຫ້ຫ້າ ຫ້າສູນເປັນສູນ ຫ້າໜຶ່ງເປັນຫ້າ ຫ້າ 10 ຫານສອງ ອອກບໍ່ 25? ອອກ ເຄິ່ງໜຶ່ງຂອງ 50 ອອກບໍ່? 25 ແນ່ ໃຊ້ສູດກັບບວກກັນໄປ ໃນກໍລະນີແບບນີ້ຫັ້ນ ມັນຕົວເລກບໍ່ຫຼາຍ ບໍ່ໃຊ້ສູດກໍງ່າຍ ຕົວເລກຫຼາຍແລ້ວກະລຸນາໃຊ້ສູດເນາະ. ສູດອັນດັບທະວີຄູນ. ອັນດັບຈອມເນາະ ແລ້ວກົດຖັດໄປ ອັນດັບຈອມແມ່ນຫຍັງເນາະ? ອັນດັບຈອມແມ່ນຫຍັງ? ອາຈານຍົກຕົວຢ່າງເດີ ອາຈານຢ້ານມັນອອກເນາະ. ຕົວຢ່າງມາ ເຂົາຂຽນອັນດັບມານະ ຈອມພົດຖັດໄປມີຄ່າຫຼຸດລົງ. ຍົກຕົວຢ່າງວ່າ ເຂົາຂຽນແປດ ແກະ ຫຼືວ່າເຮົາແກະອອກມາແປດ ແລ້ວບັດແມ່ນເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ແບບນີ້ນະ. ສະແດງວ່າພົດຖັດໄປມີຄ່າຫຼຸດລົງ ໝໍນີ້ຈອມຫຼືວ່າ ຈອມ ຈອມ ຕົວຖັດໄປມີຄ່າ ຫວານນີ້ ຫວານ ຕົວຢ່າງຄື ສາມ ຫ້າ ເຈັດ ເກົ້າ ຈັ່ງຊີ້ກໍໄດ້ 11 ຕອກໆໆໄປເນາະ. ເຮົາສັງເກດເຫັນພົດຖັດໄປມີຄ່າໃຫຍ່ຂຶ້ນເລື້ອຍໆນະ. ໂຕນີ້ເປັນອັນດັບຫວານ. ເວລາແກ້ຄືກັນເນາະ. ສອງອອກ. ມັນຖາມລັກສະນະແບບນີ້ໄດ໋ ມັນຖາມເນາະ. ພົດທີ 15 ຂອງອັນດັບ an ທີ່ກຳນົດດ້ວຍສູດທົ່ວໄປຂອງມັນເນາະ an ເທົ່າກັບ 2 ລົບ ເປີດວົງເລັບ ລົບ 1 ກຳລັງ n ສ່ວນໃຫ້ n ມີຄ່າເທົ່າກັບເທົ່າໃດ? ເຂົາມີຊ້ອຍໃຫ້ເຈົ້າເລືອກເນາະ ສາມສີ່ຢ່າງນັ້ນແຫຼະ. ມີຄ້າຍຄືກັນ ຄ້າຍຄືກັນ ຄືກັນອາຈານ ແລະເຂົາເອົາມາຄ້າຍຄືກັນນີ້ ຊ້ອຍ ຕົວເລືອກແບບນີ້ນະ ເຮັດໃຫ້ເຮົາສັບສົນ. ສະນັ້ນເນາະ ເຮົາພະຍາຍາມແກ້ລະອຽດລະອຽດເນາະ ທວນຄືນຈັກສອງເທື່ອ ແລ້ວຈຶ່ງຕອບ. ສຳລັບອັນດັບຫັ້ນນະ ສະນັ້ນອັນດັບບໍ່ໄດ້ມີແຕ່ອັນດັບທະວີບວກ ບໍ່ໄດ້ມີແຕ່ອັນດັບທະວີຄູນ ມີອັນດັບທົ່ວໆໄປ ເຂົ້າໃຈບໍ່? ມີອັນດັບທົ່ວໆໄປ ເຊັ່ນວ່າ ອັນດັບທີ່ເຮົາຂຽນໃນໜຶ່ງອາທິດນີ້ ເຮົາຈະຂຽນຫຍັງກ່ອນ? ເລີ່ມດ້ວຍວັນທິດ ແລ້ວ ທິດແລ້ວນະ ຈັນ ແລ້ວ ອັງຄານ ພຸດ ນີ້ ອັນນີ້ກໍເປັນອັນດັບ ເຫັນບໍ່? ເປັນອັນດັບທົ່ວໆໄປ. ຢ່າລືມວ່າອັນດັບມັນຄືການຂຽນຕົວເລກ ຫຼື ອີ່ຫຍັງ ຫຼື ຄຳສັບຫຍັງທີ່ມີການກ່ຽວພັນກັນຕາມເງື່ອນໄຂທີ່ໃຫ້ມາ. ສະນັ້ນນະ ຕົວນີ້ມັນງ່າຍແຫຼະ ມີເງື່ອນໄຂມາຮຽບຮ້ອຍແລ້ວວ່າ ພວກເຈົ້າຊອກອັນດັບ ຊອກພົດທີເທົ່າໃດຕາມສູດຕົວນີ້ເນາະ. ເຮົາເຂົ້າສູ່ບົດແກ້ເນາະ. ອັນນີ້ຄືເຈ້ຍເສກ ວ່າຊັ້ນເນາະ. ຄັນຖາມຫາພົດທີເທົ່າໃດ? ເມື່ອກີ້ຖາມພົດທີເທົ່າໃດ? ພົດທີ 10 15 ກໍສະແດງວ່າຊອກຫຍັງ? ຊອກ A15 ເຂົ້າໃຈບໍ່? ກີ້ນີ້ຖາມຫາພົດທີ 1 ຫາພົດທີ 5 ເຮົາຍັງຂຽນ A1 A2 ລິບລົງມາເດ້ ເຫັນບໍ່? ເຂົ້າໃຈບໍ່ນີ້ A1 A2 ເປັນຫຍັງ? A1 A2 A3 ນີ້ຄືພົດທີ 1 ພົດທີ 2 ພົດທີ 3. ຖ້າພົດ 15 ກໍຕ້ອງເອົາ A15 ມາຄິດໄລ່ ຢ່າເສຍເວລາໄປນຳ A1 A2 A3 ເນາະ. ຈາກສູດນີ້ ຂຽນຄືນມາເລີຍ an ເທົ່າກັບ 2 ລົບ 1 ກຳລັງ n ສ່ວນ n ເນາະ. ຊັ້ນ A15 ກໍເທົ່າກັນກັບ ໄລ່ມາເລີຍ ແທນຢູ່ໃສມີ n ແທນດ້ວຍ 15 ເນາະ. ອັນນີ້ກໍແມ່ນ 2 ລົບມາຫຍັງ? ລົບ 1 ສ່ວນ 15 ຄູນ 15 ກຳລັງ 15 ສ່ວນໃຫ້ 15. ຈັ່ງແກ້ເລກຂໍ້ນີ້ເນາະ ເລກມີກຳລັງ ເລກມີຫານ ເລກມີລົບ ແກ້ເລກຫຍັງກ່ອນ? ແກ້ເລກ ເລກມີກຳລັງ ມີເລກຫານ ມີເລກລົບ ແກ້ເລກກຳລັງ ກຳລັງກ່ອນເນາະ. ລົບ 1 ກຳລັງ 15 ເຮັດແນວໃດ? ແກ້ແນວໃດ? ລົບ 1 ກຳລັງ 15 15 ຂີດເນາະ. ໂດຍ ມື້ໃດກໍຕາມທີ່ລົບ 1 ຫັ້ນນະ ມີກຳລັງຂີດ ຄ່າອອກລົບ 1 ລົບ 1 ເຈັບບໍ່? ແກ້ລົບ 1 ມີກຳລັງຄູ່ ຄ່າອອກບວກ 1 ເປັນຫຍັງຈະເປັນນັ້ນ? ສົມມຸດລົບ 1 ກຳລັງ 2 ນະ ອາຈານອະທິບາຍລະອຽດໜຶ່ງ ເດ້ ລົບຄູນລົບເປັນບວກ ແມ່ນບໍ່? ໂດຍ ນີ້ມັນກຳລັງຄູ່ແລ້ວນີ້ ລົບ 1 ກຳລັງ 2 ແລ້ວນີ້ 1 ຄູນ 1 ອອກໂຕມັນເອງ ຈຳໄດ້ແຕ່ວ່າກຳລັງຂີດເປັນລົບ ກຳລັງຄູ່ເປັນບວກ. ເຮົາກໍແກ້ໄດ້ແລ້ວບັດນີ້ຫາ ບໍ່ແມ່ນວ່າໄປເອົາ 1 ຄູນກັບ 15 ເທື່ອ ຫົວແຕກຢູ່ຫັ້ນໃດ ໄປເສຍເວລາປານນັ້ນເນາະ. 2 ລົບ ບວກຫຼືລົບ? ບວກຫຼືລົບ? ກຳລັງຂີດ ບວກຫຼືລົບ? ບອກທີ່ນີ້ ລົບ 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 1 ບໍ່ໃສ່ກຳລັງກໍໄດ້ແມ່ນບໍ່? ໂດຍ ບໍ່ໃສ່ກຳລັງກໍໄດ້ເນາະ ເດ້ ໃກ້ຊິນອກກໍໄດ້. ແຕ່ວ່າບາດນີ້ຂ້ອຍຖາມໃໝ່ເນາະ ມີເລກສ່ວນ ແລະ ມີເລກທວນຄຳນວນກັນຢູ່ນີ້ ເຮັດໃດຊິແກ້ໄດ້? ຕົວນີ້ມີພູດເປັນ 15 ເນາະ ຢາກໃຫ້ 2 ມີພູດເປັນ 15 ເຮັດໃດ? ຂຶ້ນພູດຮ່ວມ ຂຶ້ນພູດຮ່ວມ ເອົາຫຍັງເປັນພູດຮ່ວມ? ນີ້ 15 15 ເດ້ເປັນພູດ ຢາກໃຫ້ 2 ເປັນ 15 ກໍເອົາ 15 ເປັນພູດຂອງ 2 ໂດຍການຕື່ມ 15 ເຂົ້າທັງລຸ່ມ ແລະ ທັງເທິງເນາະ. ນີ້ເອົາ 15 ເຂົ້າກໍຕ້ອງຄູນລຸ່ມຄູນເທິງເນາະ. າກໜຶ່ງຄູ່ນີ້ມີເລກຄູນຢູ່ໃນນີ້ ຄູນກັນກ່ອນ ຈັ່ງເອົາມາລົບມາບວກເນາະ. ກັນບໍ່ໄດ້ແທ້ໆກໍຄູນແຫຼະ ມາເຈເຊດມາ 15 ຄູນ 2 ເທົ່າໃດນ້ອງສີ? ສອງຫ້າເປັນ 15 ຫ້າສອງ 10 ຈື່ໜຶ່ງບໍ່? ສອງໜຶ່ງ ສອງ ໃສ່ໜຶ່ງເປັນ ສາມ ໂຕນີ້ອອກ 30 ໂອເຄບໍ່? ໂດຍ 30 ລົບຂອງໂຕນີ້ ລົບໜຶ່ງ ເຫັນບໍ່? ໃກ້ໆຊິອອກຄຳຕອບຂອງຂໍ້ແລ້ວນະ. ໂດຍ ມີເລກໃນວົງເລັບ ແລ້ວຈັ່ງມາແກ້ເລກໂຕເທິງສຸດເລີຍເນາະ ໃຫ້ມັນເຫຼືອຈຳນວນດຽວ ແລ້ວກໍເປັນຄຳຕອບເລີຍນີ້. ລົບ ລົບເປັນ ບວກ ບວກ ສະແດງວ່າ 30 ບວກໜຶ່ງ ເຂົ້າໃຈບໍ່? ເປັນຫຍັງ? ເປັນ 31 ສ່ວນ 15 ໂຕນີ້ເດ້ເປັນຄຳຕອບເນາະ. ສະນັ້ນ ເຮົາແກ້ອອກມາແລ້ວ ມີບໍ່ໃນຄຳຕອບ? ມີ. ເຮົາຕ້ອງຕອບຂໍ້ໃດ? ຂໍ້ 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 ອາຈານແນະນຳເດ້ ບາງຄົນບໍ່ໄດ້ເຂົ້າໃຈ ຄຳສີວ່າຂໍ້ ກ ເມື່ອກີ້ນີ້ ເຫັນບໍ່? ມັນລັອກເຮົາໜ້ອຍດຽວ ລັອກເຄື່ອງໝາຍເຮົາໜ້ອຍດຽວນີ້. ເຮົາກໍຕິກຂໍ້ ຂໍ້ເນາະ ຕ້ອງສິ ເວລາເສັງນະ ຕິກຂໍ້ ບໍ່ແມ່ນຂໍ້ ກ ກູກໍຢາກຕິກ ກູບໍ່ໝັ້ນໃຈນະ ຂໍ້ ກ ຈັກກະຊິອອກລົບ ບໍ່ເອົາແລ້ວ ເອົາຂໍ້ດຽວ. ຕິກຄູ່ອັນບໍ່ໄດ້ນະ ເຂົາມີເຄື່ອງເຊັນເຊີຢູ່ເນາະ. ເຮົາກໍຕອບຂໍ້ຄວາຍ ເຮົາໝັ້ນໃຈ ແກ້ຄືນສອງເທື່ອຊະກ່ອນ ຈັ່ງວ່າ. ພວກເຈົ້າສັງເກດຄຳຖາມດີໆເນາະ. ອັນດັບໃດຕໍ່ໄປນີ້ເປັນອັນດັບຈອມເນາະ. ສິ່ງທີ່ເຂົາໃຫ້ມານີ້ຄືສູດທົ່ວໄປເດີ ບໍ່ແມ່ນສູດສະເພາະເດ້. ແຄ່ມີ n ແລ້ວແມ່ນສູດທົ່ວໄປ. ສູດທົ່ວໄປຂອງອັນດັບໃດກໍບໍ່ຮູ້ເນາະ ແຕ່ເຂົາໃຫ້ໄປຊອກໂຕນີ້ເນາະ ແຕກຕ່າງຈາກເມື່ອກີ້ນີ້. ເມື່ອກີ້ນີ້ນີ້ໄປຊອກຕາມສູດທົ່ວໄປທີ່ເຂົາໃຫ້ມາເລີຍ. ມັນຖືກຕາມຂໍ້ ກ ຂໍ ຂໍ້ ງ ແມ່ນຕອບເລີຍ. ແຕ່ໂຕນີ້ເຮົາຕ້ອງແກ້ໄປເທື່ອລະຂໍ້ ສັງເກດໄໝ? ຢ່າໄປເຮັດອັນນັ້ນໄດ໋ ໜ້າແຕກແບບນັ້ນໄດ໋. ເອົາ ອາຈານຊິຖືວ່າໂຕທີ່ເຂົາຂຽນມາເປັນ an ເນາະ ເປັນພົດທົ່ວໄປເນາະ. ມາເບິ່ງ a1 ມາເບິ່ງ a1 ມາເບິ່ງ a2 ຂອງມັນ. ຖ້າ a1 ຖ້າມາຈອມຫັ້ນນະ ຖ້າຈອມ a1 ຕ້ອງໃຫຍ່ກວ່າ a2 ເຂົ້າໃຈບໍ່? ເພາະວ່າເຂົາເວົ້າວ່າພົດຖັດໄປຫຼຸດລົງເດ້ a2 ມັນຖັດຈາກ a1 ຢູ່ແລ້ວເນາະ ເຂົ້າໃຈ? ເອົາ a1 ຢູ່ໃສມີ n ແທນດ້ວຍໜຶ່ງ ເຫັນບໍ່? ເຂົ້າໃຈກັນຢູ່ບໍ່ນີ້? ກະລົບໜຶ່ງ ກຳລັງ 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 ກຳສິນ ກຳລັງໜຶ່ງ ໂຕນີ້ມີ n ແມ່ນບໍ່? ແທນດ້ວຍໜຶ່ງ ທ່ານອາຈານບໍ່? ໂດຍ ບວກ ບວກຫຍັງ? ບວກໜຶ່ງ ເລກມີເລກກຳລັງ ຖາມໃໝ່ກໍໄດ້ເພື່ອຄວາມຈື່ຈຳ. ເລກມີເລກກຳລັງ ມີເລກບວກ ແກ້ເລກຫຍັງກ່ອນ? ເລກກຳລັງ ແກ້ເລກກຳລັງກ່ອນ. ລົບໜຶ່ງຄືກຳລັງໜຶ່ງເອົາຫຍັງ? ລົບໜຶ່ງກຳລັງໜຶ່ງ. ຈຳກຳລັງມັນນີ້ ຄູ່ຫຼືຄີ? ໜຶ່ງຄູ່ຫຼືຄີ? ຄີ ໜຶ່ງ ຄີອອກຫຍັງ? ລົບ. ສະແດງວ່າລົບໜຶ່ງແມ່ນບໍ່ນີ້? ໂດຍ ລົບໜຶ່ງບວກໜຶ່ງໄດ້ຫຍັງ? ລົບໜຶ່ງ ໜຶ່ງລົບໜຶ່ງ ອັນດຽວກັນ. ນ້ຳມີໜຶ່ງນິ້ວ ລົບອອກໜຶ່ງນິ້ວ ເຫຼືອເທົ່າໃດ? ສູນ. ນີ້ ອອກຫຍັງນີ້? ເນາະ ເອົາຕັດອອກນີ້ ຖາມແລ້ວອອກບໍ່ເຂົ້າໃຈ. ໜຶ່ງລົບໜຶ່ງ ອໍ ເຫຼືອລົບໜຶ່ງ ເອົ້າ ເຫຼືອລົບໜຶ່ງເຂົ້າໜ້າ ເຂົ້າໜ້າ ໜຶ່ງລົບໜຶ່ງ ຄືກັນ ຄືກັນ ຄືກັນ. ລົບໜຶ່ງບວກໜຶ່ງກະໄດ້ສູນ ເຂົ້າໃຈບໍ່? a2 ລົບໜຶ່ງຄືກຳລັງສອງ ສອງບວກໜຶ່ງ ໜຶ່ງ. ເບິ່ງກຳລັງຄູ່ຫຼືຄີ? ຄູ່. ຄູ່ເປັນບວກເປັນລົບ? ສອງນີ້ A1 ກັບ A2 ເປັນຫຍັງໃນ ກ ໄກ່ນີ້ A1 ກັບ A2 ເປັນຫຍັງກັນ? ໂຕໃດໃຫຍ່ກວ່າໂຕໃດ? A2 A2 ໃຫຍ່ກວ່າ A1 ແມ່ນບໍ່? ໂດຍ. ແນະ ພົດຖັດໄປນີ້ໃຫຍ່ກວ່າພົດທຳອິດ. ເຈົ້າຫຼືຫວາໂຕນີ້? ເຈົ້າຫຼືຫວາ? ພົດຖັດໄປໃຫຍ່ກວ່າ ເຈົ້າຫຼືຫວາ? ຫວາ. ຫວາເນາະ. ຄັນຫວາເຮົາຕັດ ກ ໄກ່ໄປ ໂອເຄບໍ່? ໂດຍ. ຕັດ ກ ໄກ່ໄປເລີຍເນາະ. ນີ້ວິທີ ຄຳຖາມມັນນະ ບາງເທື່ອເພິ່ນແປແກ້ເທື່ອລະຂໍ້ ຈະໄດ້ເຂົ້າລົມກັນໃໝ່ຕິ ເພື່ອອາຈານ ບໍ່ຈົບບໍ່ປາເອົາໄດ໋. ເຮົາໝາຍໄວ້ໃນເຈັດເສັ້ນໃນສະໝອງຂອງເຮົາ ກ ໄກ່ຕັດເລີຍ ກ ໄກ່ຕັດໄປເນາະ. ມີຄົນຈົດບໍ່? ໄກ່ບໍ່ມີ. ເຮົາກໍມາເບິ່ງ ຂ ໄຂ່ ຂໍ້ລັກສະນະແບບນີ້ຫັ້ນ ແກ້ໄວໆເນາະ ຢ້ານເວລາເຮົາບໍ່ພໍ. ໄປເລີຍ ຂ ໄຂ່ A1 A2 ຊ່ອຍກັນ A1 ກໍຕັ້ງກັບໜຶ່ງຂຶ້ນກຳລັງ ແທນໜຶ່ງນີ້ ແທນໜຶ່ງນີ້ ກຳລັງສອງບວກສີ່ ສ່ວນໃຫ້ໜຶ່ງບວກ ໄປລົບໜຶ່ງ ແກ້ເລີຍ ແກ້ເລີຍ ມີເລກກຳລັງ ແກ້ເລກກຳລັງກ່ອນເນາະ. ໜຶ່ງກຳລັງສອງເອົາຫຍັງ? ເອົາໜຶ່ງ ໜຶ່ງແມ່ນບໍ່? ໂດຍ. ໜຶ່ງບວກສີ່ ຫ້າ ຫ້າ ໂຕນີ້ຫ້າ ໂຕເທິງຫ້າ ໂຕລຸ່ມໜຶ່ງລົບໜຶ່ງເຫຼືອ ສູນ ສູນ. ຫ້າ ຫ້າຫານສູນໄດ້ຫຍັງ? ສູນ. ເອົາລອງສູນບອກໃຫ້ກາຍຫ້າ ອ່ານຫົວແຕກ ເອົາໄປ ເອົາ 01 02 03 ສູນ 04 ສູນ 05 ສູນ ມີສູນຄູນຫຍັງ? ຫ້າ ບໍ່ມີ ບໍ່ມີ ເຫັນບໍ່? Oh, you're so funny. ຄຳຕອບບໍ່ມີແລ້ວ ນ້ອງຄົນນີ້ ຕັດອອກ ຕັດອອກ ບໍ່ມີ ເປັນກຸ່ມເປົ່າ ກຸ່ມເປົ່າ ໄປ A2 ກຸ່ມເປົ່ານີ້ອາດຈະມີ A3 A2 ເທົ່າກັບສອງຂຶ້ນກຳລັງສອງບວກສີ່ ສ່ວນໃຫ້ສອງລົບໜຶ່ງ ແມ່ນວ່າ ໂຕນີ້ໜ້າຈະມີ A3 ເພາະເຮົາມາເບິ່ງໂຕນີ້ບໍ່ໄດ້ດອກ ສີ່ ສີ່ບວກສີ່ເປັນແປດ ສອງຂຶ້ນກຳລັງສອງເປັນສີ່ ສີ່ບວກສີ່ເປັນແປດ ສອງລົບໜຶ່ງເປັນໜຶ່ງ ແປດຫານໜຶ່ງໄດ້ບໍ່? ໄດ້ ໄດ້ຫຍັງ? ແປດໜຶ່ງແປດ. ເອົາ A1 ໄປຊະ A2 ໄປ ຄວາຍ ນະ ພົດທົ່ວໄປຂອງມັນ ໜຶ່ງ A1 ເທົ່າກັບໜຶ່ງ ລົບໄໝ? ສອງ ສອງຄູນໄໝ? ຄູນໄໝ? ຄູນໜຶ່ງແມ່ນບໍ່? ໂດຍ. ສາມຄູນໜຶ່ງ ແກ້ເລກຄູນກ່ອນ ສອງໜຶ່ງເປັນ ສອງ ສອງ ສອງຕິດລົບ ເຂົ້າໃຈບໍ່ນີ້? ໂດຍ. ສອງຕິດລົບ ໜຶ່ງຕິດບວກ ສະແດງວ່າເສຍສອງໄດ້ໜຶ່ງ ຍັງເສຍຢູ່ແມ່ນບໍ່? ໂດຍ. ເສຍຫຍັງ? ເສຍໜຶ່ງ ແມ່ນບໍ່? ສາມເນາະ ແມ່ນບໍ່? ໜຶ່ງສ່ວນສາມອອກປະມານຈັກອົງສາ ຈັກເທົ່າໃດ? ອາຈານແກ້ມາແລ້ວ ໜຶ່ງສ່ວນສາມອອກ 0.3 A2 ມານີ້ເນາະ A2 ເລກສູດຂອງໄຂ່ ໜຶ່ງລົບໃຫ້ສອງ ຄູນໃຫ້ສອງ ເອົາເວົ້ານຳແນ່ເນາະ ຫານໃຫ້ສາມ ຄູນໃຫ້ສອງ ໂອເຄ ໄປ ສອງສອງ ສອງສອງສີ່ ລົບສີ່ ບວກໜຶ່ງ ເຫຼືອລົບສາມ ເຂົ້າໃຈບໍ່ນີ້? ສາມສອງເປັນຫົກ ແກ້ອອກມາໄດ້ເທົ່າໃດ? ລົບ 0.5 ພວກເຈົ້າສັງເກດບາດນີ້ ເວລາມັນຢ້ານມັນບໍ່ພໍລະ. ຂ້ອຍແກ້ຂໍ້ງໍງູໃຫ້ ຂໍ້ງໍງູ A1 A2 ເນາະ ຂ້ອຍແກ້ອອກມາແລ້ວເນາະ. ງໍງູ A1 ນີ້ເທົ່າກັບ 2.3 2.03 ງໍງູ A2 ນີ້ 5.7 ເນາະ. ເຈົ້າມາສັງເກດຄຳຕອບ ສົມມຸດວ່າແຕ່ເຮົາໄດ້ແກ້ມາແລ້ວນະ ໄປສັງເກດເບິ່ງຄຳຕອບ ກ ຂ ກ ງ ເນາະ. ກ ນີ້ວ່າແລ້ວຕັດໄປ ເຂົ້າໃຈບໍ່? ໂດຍ ທີ່ໃນເຈຍເສກເຮົາກໍເອົາມາຕັດແລ້ວ ກ ຕັດໄປ ຂ ນີ້ເປັນຄື້ນເນາະ ຂຶ້ນໆລົງໆ ຂ ຕັດໄປ ເຂົ້າໃຈບໍ່? ໂດຍ ຂ ຕັດໄປເນາະ. ງ ບາດນີ້ ກ ເອົາມາເບິ່ງ ງ ກ່ອນ. ງ ນີ້ A1 ນ້ອຍ A2 ໃຫຍ່ ແມ່ນບໍ່? ໂດຍ. ຄືພົດຕັດໄປເພີ່ມຂຶ້ນ ແມ່ນບໍ່? ໂດຍ. ງ ນີ້ຫວາ ເຫັນບໍ່? ຕັດ ງ ໄປເລີຍ ຕັດ ງ ໄປ. ມາສັງເກດ ຄ ຍັງ ຄ່າເປັນຈຳນວນບວກເນາະ. 0.5 ຈະໃຫຍ່ກວ່າ 0.3 ແຕ່ຈາກເມື່ອລົບນີ້ນະ ເຮົາສັງເກດນີ້ ເສັ້ນສະແດງນີ້ ກ່ອນຊິມາຮອດລົບ 1 ນີ້ ມັນລົບ 0.5 ເຂົ້າໃຈບໍ່ໃນນີ້? ໂດຍ. ກ່ອນຊິຮອດລົບ 0.5 ມັນຮອດລົບ 0.3 ກ່ອນ ເຂົ້າໃຈບໍ່? ເລກໃດກໍຕາມທີ່ຢູ່ທາງຂວາມືຂອງມັນຫັ້ນນະ ລ້ວນໃຫຍ່ກວ່າມັນທັງນັ້ນເນາະ. ແຕ່ຕອນນີ້ A1 ຕອນນີ້ A2 ເຫັນບໍ່? ເຫັນບໍ່? ໂດຍ ເຂົ້າໃຈແລ້ວ. ເປັນຈັ່ງໃດບາດນີ້? A ໃດໃຫຍ່ກວ່າ A ໃດ? A1 ໃຫຍ່ກວ່າ A2 ເລກໂຕນີ້ນະ ພົດຖັດໄປຫຼຸດລົງ ເຫັນບໍ່? ພົດຖັດໄປຫຼຸດລົງ ມັນເປັນຄຳຕອບຂອງ ຈ ລະວ່າ ໄດ້ບໍ່ຄຳຕອບຄືຂໍ້ໃດ? ຂໍ້ ຄວາຍຈະມາຕິດໂຕນີ້ໄປຕໍ່ເພິ່ນເນາະ ຫັ້ນນະ. ເອົາເລກບາງຂໍ້ຕ້ອງໄດ້ແກ້ເບິດທັງສີ່ຂໍ້ ມັນບໍ່ງ່າຍຄືຂໍ້ກອງກີ້ໄດ໋. ຈານຝາກໄວ້ໃຫ້ພິຈາລະນາເນາະ. ຈົບໄລຟ໌ມື້ນີ້ພໍສ່ຳນີ້ກ່ອນເນາະ ມື້ໜ້າຕໍ່. ຫວັງເປັນຢ່າງຍິ່ງວ່າເຮົາຊິໄດ້ບົດຮຽນບໍ່ຫຼາຍກໍໜ້ອຍມື້ນີ້ເນາະ ເອົາໄປນຳໃຊ້ໃນເວລາສອບເສັງເດີ.